ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະໝ່ຳອີກແລ້ວ. ໄປຫາທາງພໍ່ເຖົ້າຄູນ ເພິ່ນກິນເຂົ້າແລງກັບຫຍັງ ຈະໝຸ່ມກະ ບ່າວຈະໝ່ຳ ສາວຫຼ້າໃຫຍ່ ໄປທຳບຸນກໍໄດ້ຂອງກິນມາ ກະທຳບໍ່ທົ່ວເຖິງຮອດແມ່ເຖົ້າຄຳ ກໍຂໍໂທດຂໍອະໄພນຳເນາະ. ແບບເຂົ້າປຸ້ນກໍຂາຍດີ ເພິ່ນເຮັດແຊບ ມັນບໍ່ທົ່ວເຖິງ ໃຫ້ແມ່ບ່າວແດ່ ໃຫ້ນ້າບ່າວ ບ່າວຈະໝ່ຳແດ່ ແລ້ວກະປັນພໍ່ເຖົ້າຄູນແດ່. ເພິ່ນມາແຕ່ໃສເດ້? ມາແຕ່ໄປອັນເຮືອນຍາມອັນແມ່ເຖົ້າອຸນີ້. ໂອ້ ຍ່າງໄປບໍ? ສະບາຍດີເດີແມ່ເຖົ້າ. ສະບາຍດີ ສະບາຍດີພໍ່ເຖົ້າຄູນ. ຍ່າງໄປບໍ? ຍ່າງໄປແລ້ວ. ໂອ້ ໂດຍ ໄປເອົາຜູ້ຂອງຜູ້ແມ່ເຖົ້າອຸ. ໂດຍ ມື້ເຊົ້ານີ້ກໍໄປບໍ່? ໄປບຸນນຳເພິ່ນ? ບໍ່ໄດ້ໄປ. ບໍ່ໄດ້ໄປບໍ່ ບຸນກະຖິນນະ? ບໍ່ໄດ້ເອົາສິ້ນເອົາຫຍັງມາ ເວົ້າຂໍອະນຸຍາດນຳລູກ ແມ່ລະສິ້ນເສື້ອແບບນີ້ກໍບໍ່ໄປແລ້ວ. ໂອ້ ມັນບໍ່ໄດ້ຖືມາ ຈັ່ງວ່າ ໂດຍ ມັນບໍ່ເປັນຕາໄປ ໄປເອົາເຂົ້າຊົງເຊົ້ານີ້. ໂອ້ ລົດເຂົາມາຊອບຢູ່ພີ້ເດ້. ໂດຍ ລົດເຂົາມາຊອບຢູ່ພີ້. ມັນບໍ່ເປັນຕາໄປແລ້ວ ເພາະວ່າແບບສິ້ນເສື້ອ. ໂດຍ ເຢັນເດ້ເນາະ. ມາເລີຍ. ໂອ້ ໜຶ້ງເຂົ້າແລ້ວບໍ່ຍາມແລງ? ກິນເຂົ້າເຢັນ. ໂອ້ ອຸ່ນເຂົ້າເຢັນ ໜຽວເດ້ ເຂົ້າໃໝ່ແມ່ນບໍ່? ເຂົ້າໃໝ່. ໂອ້ ແມ່ເຖົ້າມາແຕ່ບ້ານ ດ້າມໂລ 2 ໂລ ພໍໄດ້ໃຫ້ພໍ່ເຖົ້າກິນ. ມາແຕ່ນັ້ນບໍ່. ສະບາຍດີສາວຫຼ້າໃຫຍ່. ໂດຍ ສະບາຍດີ. ບໍ່ສະບາຍບໍ່? ຄືກາ ຄືກາ. ເຈັບຫົວ. ຕື່ນແຕ່ຈັກໂມງມື້ເຊົ້ານີ້? 3 ໂມງເຊົ້າ. 3 ໂມງເຊົ້າ ໄປເຮືອນນ້ອງພາມີ ໄປເຮັດກິນໃຫ້ເພິ່ນ ໄປປຸງ ໄປຜັດໝີ່ໃຫ້ເພິ່ນ. ອໍ ຜັດໄທ ເພິ່ນເຮັດໂຮງທານ ໝົດແມ່ນບໍ່ມື້ນີ້? ໝົດ. ໂອ້ ກິນເຂົ້າແລງກັບຫຍັງເຮົາມື້ນີ້? ແກງໜໍ່ໄມ້. ແກງໜໍ່ໄມ້ ເອົາມາແຕ່ພຸ້ນລະ ມາແຕ່ບຸນ ບຸນກະຖິນພຸ້ນລະ. ອັນນີ້ກໍໝາກຫຸ່ງນະ. ໂອ້ ໂດຍ ໂດຍ. ອໍ ໂດຍ ໂດຍ. ໜາວ ມື້ນີ້ບໍ່ໄດ້ໄປຕັດຟືນເລີຍບໍ່ມື້ນີ້? ບໍ່ໄດ້ໄປເລີຍ ໄປໄດ້ລົດດຽວ. ໄປຕັດນະ ກ່ອນນີ້ໄປເອົາ ບ່ອນເກົ່ານະ. ບ່ອນເກົ່າຫັ້ນລະ. ໂດຍ. ແມ່ເຖົ້າກໍຍັງໜຸ່ມເນາະ ຍັງແຂງແຮງ. ຄືກັນ ແຂງກໍມັນບໍ່ມີຜູ້ເຮັດໄດ້ລູກ ບືນແມ່ເຖົ້າ. ໂອ້ ກໍສອງເຖົ້າອັນນີ້ເຮັດອີກ. ໂດຍ. ຖ້າລາວຄິດວ່າບໍ່ເຖົ້າບໍ່ມີເມຍ ບໍ່ເຄີຍເຫັນແມ່ເຖົ້າມາຈັກເທື່ອ. ເອີ ມາຢູ່ໄດ໋ ໂອ້ຍ ມາຢູ່ ຢູ່ດອນນັ້ນ ເຮືອນເຂົາພໍ່ເຖົ້າເສີດ ເຂົາແມ່ລີ ເຂົາ ອັນນີ້ຂ້ອຍກໍມາ. ເອີ ເຮົາ ຕອນນັ້ນເຮົາຍັງບໍ່ຢູ່ເນາະ. ຍັງບໍ່ຢູ່ເດີ ຍັງທັນໄດ້ ຍັງທັນໄດ້ມີອັນນີ້ເນາະ. ມາແລ້ວເຂົາ ພໍ່ເຖົ້າເສີດ ເຂົາ ພໍ່ເຖົ້າສູນ ນ້ອງສານີ້ຊັ້ນຈົກ ຍັງນ້ອຍໆຢູ່ ນ້ອງສານີ້ລົງນີ້ແຫຼະ ຕັກນ້ຳນີ້. ໂດຍ. ຍ່າງໄປໃສ່ຢູ່ຫັ້ນ. ເອົາໂທລະສັບມາ ດຽວໃຫ້ເມຍເຮົາເມືອສາກໃຫ້ກ່ອນ. ຈັກມັນເປັນອະໄລ ໂຕ ເຮົາໄຕ່ກໍບໍ່ ໂຕແບັດນັ້ນນະເດ້ ແບັດເຈົ້າຍັງຢູ່ບໍ່? ໄຟສາຍໄຟຫຍັງໂຄມ. ຈັງຫວະ ໂຄມກໍ ໂຄມກໍເພິ່ນ ເອົາມາສາກ ອາຍເຂົາ ເພິ່ນບໍ່ຢາກໄປສາກ. ໂອ້ຍ ຊິເປັນຫຍັງ ສາກໂລດ. ສາກໃຫ້ຢູ່. ບໍ່ແລ້ວຈັ່ງສາກ ເພິ່ນວ່າອາຍເຂົາ ມັນຫຼາຍອັນສາກ. ໂອ້ຍ ບໍ່ເປັນຫຍັງ ເຮົາບໍ່ໄດ້ວ່າຫຍັງ. ເອົາໄປສາກໂລດແຫຼະ ສາກໜ້ອຍໜຶ່ງແລ້ວກໍຄ່ອຍເອົາມາ. ເອີ ໂຕນີ້ ເອີ ສາກແບບ 6-7 ໂມງ 7 ໂມງຈັ່ງ 7-8 ໂມງກໍໄດ້ ເອົາມາສົ່ງໃຫ້ ສະໝອຍແລ້ວກໍອັນນີ້. ໂດຍ ພໍໄດ້ໄຕ້ນະ. ມັນບໍ່ໄດ້ຊິຢູ່ເປັນເນາະ. ໂດຍ ຢາມັນມັງໃສ່ໂລດ. ໂດຍ. ລູກເດີ ອັນໂທລະສັບເຈົ້າຄັນສັ່ນ ຫັ້ນເດ້ ຕົ້ນນັ້ນເດ້ ປັກອັນ ເພິ່ນວ່າບໍ່ສາກ ເບິ່ງດູຫາ ມັນຫຼາຍໂຕແລ້ວເພິ່ນອາຍ. ໂອ້ຍ ບໍ່ຕ້ອງເກງໃຈເຮົາ. ເຮົາຊ່ອຍເບິດທຸກຢ່າງ ອັນໃດເຮົາຊ່ອຍໄດ້. ເຮົາບໍ່ໄດ້ຄິດແບບນັ້ນແມ່ເຖົ້າ. ເຮົາມາຢູ່ມາໃກ້ຊິດ ມີຫຍັງເຮົາກໍປ້ອນກະຍື່ນສ່ຳພໍ່ເຖົ້າເຮົາຄືກັນ ສ່ຳລູກສ່ຳຫຼານເພິ່ນນີ້ແຫຼະ ຮັກແພງກັນ. ສາກໄວ້ໄກ່ກາງຄືນ. ຊື້ໜ່ວຍໃໝ່ບໍ່ໂຄມນະ? ຊື້ໃໝ່. ອໍ ມັນບໍ່ມີອັນໄຕ່ງົມ ຢູ່ເດ້. ໂດຍ ນັ້ນແຫຼະ ສາກໂລດ ບໍ່ເປັນຫຍັງ. ສາກນຳລູກນຳຫຼານແຫຼະ ຖືວ່າເປັນລູກເປັນຫຼານຜູ້ໜຶ່ງ. ມີຫຍັງກໍຊ່ອຍພໍ່ເຖົ້ານະ ບໍ່ປະບໍ່ຖິ້ມ. ທຳໂຕຊ່ອຍໄດ້ເນາະ. ແມ່ນ ເພາະວ່າເຮົາຊ່ອຍບໍ່ໄດ້ ສະຫງາບສະຫງາບແລ້ວບໍ່ໄດ້ອັນນັ້ນ ຄືແຮງກັນແບບວ່າ ໂດຍ ເປັນຫຍັງນີ້ລະກະທຸກຈົນກະຊ່ອຍກັນ ເບິ່ງກັນແມ່ເຖົ້າເອີຍ. ມື້ນີ້ເຮົາກໍໄປຕັດຫຍ້າກ່ຽວເຂົ້າໃຫ້ນ້າບ່າວ. ໂອ້ ສ່ຳວ່າໄປຮັບຈ້າງແຫຼະ ຂອງນ້າບ່າວກະນາເພິ່ນເນາະ ເຮົາກະເພິ່ນເອົາເຂົ້າໃຫ້ກິນ. ເອີ ນັ້ນລະ ນະ ຊ່ອຍເພິ່ນ ເພາະວ່າເພິ່ນ ເອີ ເຮົາບໍ່ໄດ້ດຳ ເພິ່ນຢູ່ສອງເຖົ້າເດ້ກັບເມຍ ອາໄສລູກອາໄສຫຼານ ກິນນຳເພິ່ນ ຕັດເຂົ້າຕັດນ້ຳ ເພິ່ນໃຫ້ເທົ່າໃດກໍເອົາ ບໍ່ໄດ້ວ່າ. ເອີ ເພິ່ນໃຫ້ສ່ຳໃດກໍກິນ ຊ່ອຍກັນນະບ່າວນະສາວ. ຄືແບບພໍ່ເຖົ້າຄູນແຫຼະ ມີຫຍັງກໍຊ່ອຍ. ຊ່ອຍ ສາທຸ ໂດຍ ລູກຫຼານຊ່ອຍ ຈັ່ງວ່າເບິ່ງແຍງ ໃຫ້ມັນ ໂດຍ ໃຫ້ເງິນ ໃຫ້ຢູ່ດີມີແຮງ ໂຊກໝານລ່ຳລວຍ. ໂດຍ ພໍ່ເຖົ້າແມ່ເຖົ້າກໍມັນເຖົ້າລະ ລູກຫຼານເບິ່ງກໍສາທຸ. ເຍາະມັນ ກິນຫຍັງກໍບໍ່ແຊບ. ແມ່ເຮົາກໍມາຢາມ ແມ່ເຮົາກໍມາເບິ່ງແມ່ເຖົ້າ ພໍ່ເຖົ້າ ເຮົາໄປຮັບ. ຍັງບໍ່ໄດ້ເມືອບໍ່? ຍັງ ມື້ອື່ນຕອນແລງກໍເມືອ. ເອີ ເມືອສົ່ງເພິ່ນ. ແມ່ນຢູ່ເຊໂນ ລ້ຽງຫຼານ. ພໍ່ເຮົາເສຍແລ້ວ ພໍ່ເຮົາເປັນທະຫານແຕ່ເກົ່າ. ເປັນທະຫານ ເສຍ ຫຼາຍປີແລ້ວ. ເສຍແບບໃດຫະ? ເສຍແບບວ່າໄປເສິກບໍ່? ບໍ່ ບໍ່ ເພິ່ນກິນບຳນານແລ້ວ ພະຍາດ. ກິນບຳນານ. ລາວ ມາຢູ່ບ້ານວຽງ ດຽວນີ້ກໍຜູ້ໜຶ່ງແລ້ວ ຜູ້ຍິງເປັນສາວ ພຽງເຂົາວ່າແມ່ກະຕ້ອຍ ແມ່ກະຕ້ອຍບ້ານວຽງນັ້ນນະ ເອີຍ ເຂົາ ເຮົາກໍໄດ້ເຂົ້າປຸ້ນແບ່ງບໍ່ທົ່ວແມ່ເຖົ້າຊ້ຳ ມີແຕ່ເອົາຂົ້ວໝີ່ໃຫ້ເພິ່ນ. ເອີ ແລ້ວເຂົ້າປຸ້ນກັບອັນຜັດໝີ່ມາໃຫ້ພໍ່ເຖົ້າອະ. ແບ່ງໃຫ້ແມ່ແດ່ ແບ່ງໃຫ້ນ້າບ່າວແດ່. ໂອ້ຍເດີລູກເດີ ກິນເຂົ້າແລງກັບຫຍັງເດ້ສອງເຖົ້ານີ້? ບໍ່ໄດ້ກິນຫຍັງເດ້ມື້ນີ້ນະ. ໂດຍ ກິນນັ້ນແຫຼະ ໂດຍ ກິນນຳມື້ນີ້ກໍແລ້ວໄປແລ້ວ. ໂດຍ ເອີ ເຖົ້າແລ້ວນຳມື້ກິນບໍ່ຄ່ອຍຫຼາຍ ຄືຍັງໜຸ່ມ. ບໍ່ຫຼາຍໃດ ກິນບໍ່ແຊບໄດ້ ກິນອັນແຊບກໍບໍ່ແຊບ. ສອງເຖົ້ານັ້ນ ໜຶ້ງເຂົ້າຫັ້ນ ຄັນມັນຖ້ວຍອັນໜຶ່ງລະກະ ມື້ລະຖ້ວຍນະ. ໝົດມື້ ໝົດມື້. ແລງກໍກິນເຂົ້າເຢັນ ບໍ່ເປິງໄດ໋. ເອີ ບໍ່ເປິງດອກ ອັນຊ່ຳນີ້ກໍບໍ່ໝົດ. ໂດຍ ອັນຍັງຊ່ຳສອງກຳປັ້ນນີ້ກໍພາກັນກິນສອງເຖົ້າ ບໍ່ໝົດ. ເຮົາຍັງໜຸ່ມຍັງນ້ອຍ. ໂດຍ ບໍ່ຄືຍັງນ້ອຍຍັງໜຸ່ມ. ຄືພໍ່ເຖົ້າອັນ ເຮົາກໍ ແມ່ເຮົາມາເບິ່ງກໍບໍ່ຄ່ອຍກິນເຂົ້າ ລາໄປ ລາໄປ ເພາະວ່າຊະລາແຫຼະ ຫາມື້ກິນໜ້ອຍ. ກິນເຂົ້າກະ ປ່ຽນກັນເບິ່ງ ປ່ຽນກັນເບິ່ງ. ມັນຢາກແລ້ວຊັ້ນ ບໍ່ກິນ. ບໍ່ແມ່ນໄດ້ຕື່ນມາແລ້ວກິນ ມື້ເຊົ້າມາກໍ ໂອ້ 9 ໂມງ 10 ໂມງພຸ້ນຈັ່ງຢາກເຂົ້າຫະ. ນອນ ຢາກອີກ ມື້ເຊົ້າມາເຫັນໝູ່ກິນ ໄປເຮົາໄປນັ້ນ ເຮືອນເຂົາກິນເຂົ້າ. ໂອ້ຍ ໂດຍ ສະອອນເດ້. ເອີ 9 ໂມງ 10 ໂມງພຸ້ນຈະກິນ. ມີແຕ່ວ່າເຂົ້າເຊົ້າສຳຄັນ ຕ້ອງກິນກ່ອນ. ມັນບໍ່ຢາກ ກິນກໍໄດ້ ມັນ ຝືນກິນເດ້ ພໍ່ເຖົ້າ ສຳຄັນເດ້ ເພາະວ່າ ເອີ ມັນກະເພາະເນາະ. ແມ່ນ ເຂົ້າເຊົ້າ ເຂົ້າເຊົ້ານີ້ຄືສຳຄັນ. ມີຈ້ຳແຈ່ວເຮົາກໍຈ້ຳໄປ ມີຫຍັງໜໍ່ໄມ້ ມີຫຍັງເຮົາກໍກິນ. ເຂົ້າຫ້ອງທ້ອງນັ້ນເດ້. ແມ່ນ ກິນເຂົ້າຄ່ຳສອງຄ່ຳ. ເຮັດໄດ້ບໍ່ຢາກອີ່ຫຼີນະ. ເມືອຫາພື້ນໃນແມ່ເຖົ້ານີ້ພໍແລ້ວກະພາກັນເມືອ ເມືອແລ້ວກະ ໂດຍ ແລ້ວ ແລ້ວກະມາແລ້ວ ໂດຍ ແລ້ວກ່ຽວເຂົ້າກະມາແລ້ວນີ້ ມາຫາເງິນຫາຄຳຢູ່ທີ່ບ້ານນອກ ແລ້ວກໍເຮັດສອງເຖົ້າງອມແງມງອມແງມ. ໂດຍ ເຢັນເດ້ຊ່ວງ ແລ້ວກໍຢູ່ບ້ານນອກນັ້ນ ຈັກໜ້ອຍເກັບເງິນ ຈັກໜ້ອຍເກັບເງິນພັດບໍ່ມີແລ້ວບັດນີ້ຫະ. ໂອ້ ບໍ່ໄດ້ທຸກໄດ້ຍາກ ຄົນບໍ່ທຸກມັນບໍ່ເດີນມາຮອດພີ້ໄດ້ເນາະ. ແມ່ນ ບໍ່ທຸກບໍ່ມາໄດ້. ໂດຍ ຄຳໝູ່ຊິວ່າ ເອີ ມັນມີແລ້ວ ໄປໆມາໆ ລູກຫຼານເວົ້າ ຄຳມັນມີນັ້ນແຫຼະ ໂອ້ຍ ແກ່ຄໍກໍແມ່ບໍ່ມາໄດ້. ໂດຍ ຄຳພໍຢູ່ພໍກິນ ໄດ້ເງິນແລ້ວມັນກໍບໍ່ໂປ່ງໄດ້ຄົນ. ໂດຍ ມັນບໍ່ມີນີ້ນະ ບໍ່ໄດ້ ບໍ່ມີນີ້. ຜູ້ເຖົ້າກໍເກັບເງິນ ຈັກໜ້ອຍ 20 ເອີ ເກັບເງິນຄົນຕາຍ. ໂດຍ ສະມາຄົມ ຈັກໜ້ອຍເກັບເງິນເຮັດທາງ. ໂດຍ ເກັບເງິນສອງເທື່ອ ໂດຍ ຈັກໜ້ອຍແຈກ ຈັກໜ້ອຍພັດດອງ ຫຼາຍແນວໄດ໋ຢູ່ບ້ານ ໂດຍ ຢູ່ບ້ານນອກນະ ຜະລຶກເທົ່າໃດ ໂອ້ ເຖົ້າຊ່ຳນີ້ກໍເກັບ ຂ້ອຍວ່າເຖົ້າຍັງບໍ່ພໍຢ້ານແລ້ວເຊີຍ ເກັບເງິນ ກູກໍຫາເງິນກໍບໍ່ເປັນ ໂດຍ ອາກາດເຢັນ ຍຸງກໍຍັງມີຢູ່ ບໍ່ຫຼາຍ ມີບໍ່ຫຼາຍດອກ ບໍ່ຫຼາຍນະ ໂດຍ ຍຸງກໍບໍ່ໄດ້ມີປານໃດໃດ ໂດຍ ອາກາດເຢັນມັນລົມ ປົກໄວ້ແລ້ວກາງຄືນລົມມາທາງພີ້ ຫົວລົມມາທາງພີ້ໄດ້ບັດນີ້ ໂຍ ລົມມັນ ປົກໄວ້ ເອົາຢາງມາ ນັ້ນໄດ້ບັດນີ້ ຂັນໄວ້ ຂອງລົມມາພີ້ ແມ່ນ ລົມພັດ ໂອ້ຍ ເຈົ້າອັດແລ້ວ ແມ່ນ ຫາໄຂ່ແທ້ມັນ ອັນນີ້ໄດ້ ເຫຼົ້ານີ້ ໂດຍ ມາ ຄືເຈົ້າຫາກໍມາຢູ່ ມາຢູ່ໄດ້ຫຼາຍປີແລ້ວບໍ່ລູກ? ເກືອບ 4 ປີປາຍ ຄຳບໍ່ເຫັນ 4 ປີປາຍເດ້ ໂອ້ ເຮົາມາຢູ່ກ່ອນເຂົາ ແລ້ວເຂົາຈົກໜອງນີ້ເດ້ ໂດຍ ຢູ່ດອນນີ້ເນາະ 4 ປີປາຍແລ້ວ ແຕ່ເກົ່າກໍ ມາແຕ່ໄທບໍ່? ແມ່ນ ແຕ່ເກົ່າກໍບໍ່ໄດ້ມີບ່ອນຢູ່ຫັ້ນແຫຼະ ມີແຕ່ເຮືອນຢູ່ເຊໂນ ເອື້ອຍນ້ອງເພິ່ນຫຼາຍ ລູກຫຼານກໍຫຼາຍແດ່ ກໍເລີຍແຍກໂຕອອກມາ ພໍ່ເຖົ້າເພິ່ນປັນມູນໃຫ້ແມ່ ແມ່ ອັນນີ້ກໍດິນແມ່ ແຕ່ຍັງແມ່ຍັງບໍ່ທັນໃຫ້ໃຜເບິດ ແຕ່ໃຫ້ປຸກ ເຖົ້າແກ່ມາແລ້ວຕ້ອງເບິ່ງແມ່ ເບິ່ງພໍ່ເບິ່ງແມ່ ຈົນແມ່ເຖົ້າເບິດບຸນແລ້ວຈຶ່ງຊິເຊັນໃຫ້ ຈັກໜ້ອຍເຊັນໃຫ້ແລ້ວລູກບໍ່ເບິ່ງ ມັນມີຈັກຄົນ? ມີລູກສີ່ຄົນ ຜູ້ຊາຍທັງເບິດ ຜູ້ຊາຍສອງ ຍິງສອງ ໂອ້ ໂອ້ ລາວຄັກ ອັນນີ້ເນາະ ຜູ້ຍິງສອງຊາຍສອງ ພໍໄດ້ຢູ່ໄດ້ກິນແຕ່ລະຄອບຄົວຫັ້ນລະ ຫາດີ້ນລົນເອົາ ເອີຍ ກໍເບິ່ງຖານະເຂົາ ໂດຍ ເຮົາກໍ ອັນນີ້ເຮົາບໍ່ມີບ່ອນຢູ່ກັບລູກກັບເມຍ ແຕ່ກີ້ກໍປຸກກະຕູບຢູ່ແບບເຈົ້ານີ້ແຫຼະ ໂອ້ ໃນແຄມໜອງຫັ້ນ ກໍເອົາຜ້າ ເອົາຜ້າຢາງນີ້ຫົ່ມ ເກີດໂຕໂນ່ ບໍ່ມີບ່ອນຢູ່ ຊິໄປຊົນໃສກໍລຳບາກ ຈົນໄດ້ຕັດສິນໃຈເຂົ້າໄປເຮັດວຽກ ແລ້ວກໍເກັບເງິນທ້ອນເງິນ ເຮັດຄືປວກນີ້ແມ່ເຖົ້າ ດິນບລັອກເທື່ອລະ 10 ກ້ອນ 20 ກ້ອນ ກໍ່ເອງກໍບໍ່ໄດ້ເປັນດອກແຕ່ເກົ່າ ຍ້ອນຄວາມຢາກໄດ້ ຢາກໄດ້ໃຫ້ລູກໃຫ້ແມ່ ທຳແບບນັ້ນລະໄດ້ລູກ ໂດຍ ທຳແບບບໍ່ໄດ້ເທົ່າໃດເອົາໄປ ໄດ້ເທົ່າໃດເອົາໄປນີ້ ນຳເພິ່ນເວົ້າຢູ່ເດ້ ຟັງຄວາມແມ່ເສຍພີ່ນ້ອງ ຟັງຄວາມທອງເສຍຂອງ ໂດຍ ອັນໃດເຈົ້າກໍຢາກ ອັນໃດເຈົ້າກໍຢາກກໍບໍ່ມີນະ ໂດຍ ແຈ່ວເກືອກໍຈ້ຳກິນ ຜັກຫຍ້າ ສະບາຍດີແມ່ເຖົ້າ ຕະພືດ ເນີນຕະພືດ ສະບາຍດີ ໂອ້ ໜາວ ຍ່າງມາຫຼິ້ນ ຍ່າງມາຫຼິ້ນ ໂດຍ ໜາວ ເຢັນແຮງມື້ນີ້ ເຢັນເນາະ ບໍ່ໄດ້ໄປ ແມ່ເຖົ້າບໍ່ໄດ້ໄປ ໄປບໍ່ໄດ້ ໄປບໍ່ໄດ້ໄປ ໂດຍ ຕັດບໍ່ຢູ່ທຶບ ເຊື່ອຊິງທີ່ບໍ່ ໂດຍ ຕີດິບຕື່ນນີ້ ຕີດິບຕື່ນນີ້